ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມ. ມື້ນີ້ກະບ່າວທົນກະໄດ້ຢູ່ໄຮ່ພີ່ນ້ອງ ເພາະວ່າມາຈອບສວນມັນຕົ້ນ ຢາກມາກົ່ນມັນຕົ້ນແດ່ນະ ວ່າຊິມາກົ່ນມັນຕົ້ນມື້ນີ້ກະ ຊ່ວງນີ້ກະບໍ່ໄດ້ຂຶ້ນປ່າ ມາຫາກົ່ນມັນຕົ້ນເອົາເງິນກ່ອນພີ່ນ້ອງ. ມາມື້ນີ້ກະມາຫຼາຍຄົນ ກະເອື້ອຍແດ່ ແມ່ແດ່ພີ່ນ້ອງເອີຍ ກະຫຼານ ແລ້ວກະລູກແດ່. ສະບາຍດີຢູ່ລະ? ສະບາຍດີ. ມຶງຫຳນີ້ຫຳ. ສະບາຍດີເດີຫຳ. ໂອ້ຍ ໜ້າອາຍເດ້ໂຫ. ເປັນບໍ່ໂຫນະ ໂປກັດບໍ່ຫຳ? ຮະ ເປັນບໍ່ຊະ? ສະບາຍດີນະ ນົກ ເຈັບໆ ກີ້ນີ້ນະ. ນີ້ແຫຼະພີ່ນ້ອງເອີຍ ທາງອັນນີ້ກະບ່າວທົນກະຊິເຮົາກົ່ນສວນມັນຕົ້ນ ເຮົາກົ່ນມັນຕົ້ນກ່ອນພີ່ນ້ອງເອີຍ. ທາງເຮົາສວນມັນຕົ້ນກະຮົກອອກນະ ເພາະວ່າບ່າວທົນກະບໍ່ໄດ້ມາແຕ່ເຫິງຕະຫຼອດພີ່ນ້ອງເອີຍ. ຕັ້ງແຕ່ປູກແລ້ວກະບໍ່ໄດ້ມາເຄືມາຄອຍເລີຍນະ ການແຕ່ຂຶ້ນປ່າພີ່ນ້ອງເອີຍ. ມື້ນີ້ກະບ່າວທົນກະຊິມາຈອບສວນມັນຕົ້ນ ແລ້ວກະມາກົ່ນພ້ອມພີ່ນ້ອງ ເພາະວ່າຊ່ວງນີ້ກະເຂົາຮັບຊື້ນະ. ດຽວມື້ນີ້ກະບ່າວທົນມາກົ່ນມັນຕົ້ນ ມາກັບຄອບຄົວພີ່ນ້ອງເອີຍ ມາກັບແມ່ກັບລູກແດ່. ອີ່ພໍ່ອີ່ແມ່ເພິ່ນກະລ້ຽງງົວຢູ່ຕະໜ້າ ແລ້ວກະເອື້ອຍແດ່ມາມື້ນີ້ກະ ເອື້ອຍແມ່ນກະສວນມັນຕົ້ນກະຄືດຽວລະ ສວນມັນຕົ້ນເອື້ອຍກະພີ່ນ້ອງເອີຍ ວ່າຕໍ່ດຽວເລີຍນະ. ນີ້ກະບ່າວທົນກະໄດ້ມາຮອດສວນມັນຕົ້ນແລ້ວນະພີ່ນ້ອງ. ມັນຕົ້ນກະບໍ່ງາມປານໃດ. ປູກມັນຕົ້ນນີ້ກະແບບອັນຖາງໄຮ່ນະ ຖາງປ່າ ຖາງປ່າເຮັດໄຮ່ ແລ້ວກະປູກເສີພີ່ນ້ອງເອີຍ. ເພາະວ່າເຮົາກະບໍ່ໄດ້ດຸດ ບໍ່ໄດ້ຖູນະ ເຮົາກະປູກແບບຖາງໄຮ່ ເພາະວ່າເຮົາບໍ່ໄດ້ລົງທຶນນະ ເພາະວ່າມີແຕ່ເຮົາລົງແຮງ ມັນກະແບບເຮົາກະບໍ່ໄດ້ໃສ່ຝຸ່ນໃສ່ເລີຍ ມັນກະບໍ່ດີແດ່ພີ່ນ້ອງເອີຍ. ເພາະວ່າປູກຕາມຖາງປ່າເຮັດໄຮ່ ແລ້ວກະປູກເສີ. ສວນມັນຕົ້ນກະຮົກແດ່ຈັກໜ້ອຍພີ່ນ້ອງເອີຍ. ມື້ນີ້ກະບ່າວທົນກະຊິໄດ້ກົ່ນກ່ອນ. ກ່ອນກົ່ນເຮົາກະຕັດລຳມັນກ່ອນນະ. ມັນຕົ້ນກະຮົກໆ. ມື້ນີ້ກະບ່າວທົນກະຊິໄດ້ກົ່ນກ່ອນພີ່ນ້ອງ. ບ່າວທົນກະໄດ້ກົ່ນແລ້ວລະພີ່ນ້ອງເອີຍ. ເອົາໜຶ່ງກະໄດ້ປະມານສ່ຳນີ້ພີ່ນ້ອງເອີຍ. ດຽວບ່າວທົນກະກົ່ນຕໍ່ກ່ອນ. ເອົາໃຫຍ່ໄປເລີຍ ເພາະວ່າມັນບໍ່ທັນຮອດປີນະ. ບ່າວທົນຫາກະປູກຊ່ວງເດືອນ 6 ນະ. ຢາງນີ້ວ່າ ສວນມັນຕົ້ນບ່າວທົນກະບໍ່ກວ້າງປານໃດພີ່ນ້ອງ ເພາະວ່າບ່າວທົນບໍ່ໄດ້ປູກເປັນອາຊີບນະ ປູກແບບພໍແກ້ໄຂຄອບຄົວນະ. ນີ້ ສວນມັນຕົ້ນກະບໍ່ກວ້າງປານໃດ. ເຮົາກົ່ນກະເຮົາເອົາສຽມຈົກນະ. ຈັບມາລະ. ມັນອາດຊິງ່າຍນະ ເພາະວ່າເຮົາໃຊ້ງັດເດ້ ເຮົາກໍບໍ່ໄດ້ໃຊ້ເຫຼັກງັດ ເພາະວ່າເຮົາບໍ່ມີເຫຼັກງັດ ເຮົາກໍຊິຈົກໄຫເອົາ. ຖ້າໂຕໃດເຮົາສັບ ເຮົາກໍສຽມດຳນຳເອົານະ. ນີ້ກໍເປັນສ່ວນທີ່ສຽມຈົກສັບ ເຮົາກໍສຽມດຳ ຫຼືວ່າສຽມອັນນີ້ນະ ນຳເອົາ. ເລີ ຈະໄດ້ຍ້ອນຢູ່ບໍ່? ນີ້ກໍເອື້ອຍບໍ່ທົນ ນີ້ກໍມາກົດເປັນຕົ້ນ. ເປັນຕົ້ນເພິ່ນກໍມີໄດ້ຫົວໃຫຍ່ປານເລີ. ແມ່ນປະໂທ ສູງຈັກແລ້ວ. ໂອ້ເນາະ ທະລຸທະລຸ ມັນບໍ່ດີເນາະ. ສຳເລັດນີ້ລະ. ປະ ຕື່ນຢູ່ເນາະ. ດຽວເຂົາໄປຝັງເລິກເດ້ຊະ. ພໍ່ແມ່ຊົມວ່າ ຄືຝັງເລິກ ກົ້ນຍາກນະ. ໂຫ ມັນຍັງໄດ້ໃຫຍ່ຈັ່ງຊີ້ ເອົາໄປແຕ່ຂີ້ດາຍ. ຫົວຂາວເນາະ ນີ້ນະ 1,000 ເນາະ. ພັນຫົວຂາວນີ້ກະ ພັນສູງ ເປັນຫວີຢູ່ໂລດ ແຕ່ວ່າຫົວມັນນ້ອຍ ຫົວມັນໃຫຍ່ໄປເລີຍ. ນ້ຳອັນນີ້ ຫົວແດງນະໂຕນີ້. ຫົວແດງເປັນພັນເຕ ພັນເຕໂຕນີ້. ນ້ຳ ນີ້ກໍລູກສາວເພິ່ນເວົ້າບໍ່ເປັນ. ຊ່າງຫຼັງນີ້ເນາະ ຫົວກໍບໍ່ໃຫຍ່ປານເລີ. ຍັງຈະຫົວປີຢູ່ ລະລະ ຈັກໜ້ອຍເຖາະ. ອັນນີ້ກະບ່າວທົນກະເກັບເປັນຕົ້ນເຮົາສອບກ່ອນພີ່ນ້ອງ. ເພາະວ່າຫຼັງຈາກທີ່ເຮົາເກັບເປັນຕົ້ນເຮົາສອບແລ້ວ ເຮົາກະຊິໄດ້ເມືອນະ ເພາະວ່າຕອນນີ້ກະເວລາມັນກະຄ່ຳພີ່ນ້ອງ. ມື້ນີ້ເຮົາກະຊິໄດ້ເອົາຜົນເປັນຕົ້ນອອກນະ ເພາະວ່າເຮົາຂຸດໄດ້ຫຼາຍ ແຕ່ລະສອງສອບ ເວລາມັນກະຄ່ຳນະ ເຮົາກະຊິໄດ້ເມືອກ່ອນ. ມີງານໄປເຍອະນະ ເອົາໄປ ມັນດຶງ ມັນຂອງມັນຄື ແມ່ກັນ ໂອ້ຍ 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 ໄປ ຕັ້ງງາມ ສອບນີ້ແບະບໍ່ໄດ້ພີ່ນ້ອງເອີຍ ໜັກ. ບໍ່ໄດ້. ຄົບຢູ່ໄດ້ ໃຫ້ຄົບຢູ່ກິນ ນະ ໜັກ ໜັກ ເອີຍ. ເຈັບມືເດີ ໂອ້ຍ ບັດນີ້ກະບ່າວທົນກະເອົາແມ່ຕົ້ນຂຶ້ນລົດລຽບຮ້ອຍແລ້ວພີ່ນ້ອງເອີຍ. ບັດນີ້ບ່າວທົນກະຂໍຕົວກັບບ້ານກ່ອນນະ. ສຳລັບຄລິບນີ້ກະເອົາສ່ຳນີ້ກ່ອນ, ຄລິບໜ້າວິດີໂອໜ້າຍັງພໍ້ກັນໃໝ່. ຂໍຂອບອົກຂອບໃຈຜູ້ຕິດຕາມ ແລະ ຮັບຊົມ. ຖ້າຜູ້ໃດເຂົ້າມາເບິ່ງໃໝ່ຊົມໃໝ່ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນຄລິບຕໍ່ໄປ. ສຳລັບຄລິບນີ້ບ່າວທົນຂໍກ່າວຄຳວ່າ ສະບາຍດີ ສະບາຍດີ.